ການກະກຽມເລື່ອງທີມແພດນີ້ ເຮົາກໍໄດ້ເຮັດເປັນແຈ້ງການອອກໃຫ້ແຕ່ລະເມືອງຮັບຮູ້ເນາະ ວ່າຈະໄດ້ກຳນົດຈຸດບໍລິການແບບໃດເນາະ. ເລື່ອງອຸປະກອນຕ່າງໆ ແມ່ນພວກເຮົາກໍໄດ້ສົ່ງໄປຮອດເມືອງແລ້ວ. ໃນປັດຈຸບັນນີ້ເນາະ ຂະບວນການກໍໄດ້ເປີດນັບແຕ່ວັນທີ 20 ຫາວັນທີ 31 ເນາະ. ແລ້ວສຳລັບຈຸດບໍລິການໃຫ້ວັກຊີນກັນພະຍາດຢູ່ຂັ້ນແຂວງ ກໍຊິມີຢູ່ໂຮງໝໍແຂວງ ແລ້ວກໍໂຮງໝໍທະຫານແຂວງ, ຢູ່ຂັ້ນເມືອງກໍຄືຢູ່ໂຮງໝໍເມືອງ, ຢູ່ຂັ້ນໂຮງໝໍນ້ອຍກໍເປັນທຸກໂຮງໝໍນ້ອຍ ແລ້ວກໍມີຢູ່ຂັ້ນບ້ານຕາມຈຸດບໍລິການເຄື່ອນທີ່ທີ່ໄດ້ກຳນົດໄວ້ແລ້ວເຈົ້າ. ໃນປັດຈຸບັນນີ້ກໍຍັງມີທີມງານສູນກາງລົງມາຕິດຕາມຮ່ວມເນາະ ກໍເປັນຕົ້ນກະທັງສູນສຸຂະພາບແມ່ ແລະ ເດັກເນາະ ກະທັງຕາງໜ້າຈາກອົງການຢູນິເຊັບ ຕາງໜ້າຈາກອົງການອະນາໄມໂລກ ທີ່ເພິ່ນມາຮ່ວມໃນການຕິດຕາມເລື່ອງຂະບວນການໃນຄັ້ງນີ້. ເລື່ອງວັກຊີນແມ່ນພວກເຮົາມີຄວາມພຽງພໍເນາະ ໃນປັດຈຸບັນນີ້ ເພາະວ່າພວກເຮົາໄດ້ຮັບຢູ່ເກືອບ 40000 ກວ່າໂດສ. ການສັກວັກຊີນກັນພະຍາດໝາກແດງນີ້ເນາະ ທີ່ດັ່ງທີ່ເຮົາຮູ້ແລ້ວວ່າພະຍາດໝາກແດງນີ້ເປັນພະຍາດທີ່ເກີດຈາກເຊື້ອໄວຣັສ ແລະ ເຮັດໃຫ້ມີການແຜ່ລະບາດເນາະ ແລ້ວກໍເປັນພະຍາດໜຶ່ງທີ່ເຮັດໃຫ້ມີການເຈັບເປັນ ແລະ ກໍເສຍຊີວິດໃນກຸ່ມເດັກນ້ອຍເນາະ. ດັ່ງນັ້ນແລ້ວມັນຈຶ່ງມີຄວາມສຳຄັນ ແລະ ຄວາມຈຳເປັນຫຼາຍ ຕ້ອງໄດ້ສັກຢາເນາະ ເພື່ອສ້າງພູມຄຸ້ມກັນ. ສຳລັບກຸ່ມອາຍຸເນາະ ຕາມປົກກະຕິແລ້ວຈະໄດ້ສັກຢູ່ສອງເຂັມເນາະ. ເຂັມທີໜຶ່ງຄືເກນອາຍຸ 9 ຫາ 11 ເດືອນ ແລະ ເຂັມທີສອງແມ່ນ 12 ຫາ 18 ເດືອນ. ຖ້າວ່າເດັກນ້ອຍກຸ່ມເປົ້າໝາຍທີ່ວ່າເຮົາເວົ້າໄປນີ້ບໍ່ໄດ້ຮັບວັກຊີນເນາະ ກໍຈະມີການຕິດເຊື້ອພະຍາດ ເພາະວ່າໃນປັດຈຸບັນນີ້ກໍມີກໍລະນີຢູ່ປະເທດໃກ້ຄຽງເຮົາ. ດັ່ງນັ້ນເດັກນ້ອຍ ເພາະວ່າມີຄວາມຈຳເປັນເນາະ ຕ້ອງໄດ້ສັກເພື່ອສ້າງພູມຄຸ້ມກັນແບບໝູ່ເນາະ. ຂະບວນການຄັ້ງນີ້ເນາະ ກໍຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນເນາະ ບັນດາແພດໝໍເນາະ. ສຳລັບແພດໝໍກໍຕ້ອງໄດ້ມີການແຈ້ງບ້ານໃຫ້ລະອຽດ. ສຳລັບພໍ່ແມ່ຜູ້ປົກຄອງເນາະ ເດັກທີ່ມີອາຍຸ 9 ຫາ 59 ເດືອນ ແມ່ນຢາກໃຫ້ນຳພາລູກຫຼານຂອງທ່ານມາຮັບການໃຫ້ບໍລິການວັກຊີນກັນພະຍາດໝາກແດງໃນຄັ້ງນີ້. ກັບອັນພະຍາດ ການສັກວັກຊີນປ້ອງກັນພະຍາດໝາກແດງນ້ອຍໃຫຍ່ເນາະ ຮູ້ມາຈາກການປະກາດຂ່າວໃນໂທລະໂຄ່ງເນາະ ແລ້ວກະອັນໂທລະໂຄ່ງຂອງບ້ານເນາະ ການໂຄສະນາຈາກໜ່ວຍງານການສັກວັກຊີນຂອງພະແນກສາທາລະນະສຸກ ເພິ່ນລົງໄດ້ເຜີຍແຜ່ຢູ່ໂຮງຮຽນ. ຜ່ານມາລູກກໍໄດ້ໄປສັກຢູ່ພະແນກສາທາເນາະ ຫຼືວ່າໂຮງໝໍສາທາ ໂຮງໝໍແຂວງຂອງເຮົານີ້ແຫຼະ ຕາມກຳນົດການນັດໝາຍຂອງແພດໝໍເຈົ້າ. ແລ້ວກໍມາເຂົ້າໂຮງຮຽນອະນຸບານ ແລ້ວກໍຈະມີພະແນກທີ່ກ່ຽວຂ້ອງລົງມາສັກວັກຊີນຢູ່ໂຮງຮຽນ ກໍໃຫ້ລູກສັກວັກຊີນຢູ່ໂຮງຮຽນເຈົ້າ ເພື່ອປ້ອງກັນພະຍາດ. ເພາະວ່າຖ້າເຮົາບໍ່ສັກວັກຊີນ ລູກຈະມີຄວາມສ່ຽງຕໍ່ພະຍາດອື່ນໆໄດ້ ບໍ່ສະເພາະແຕ່ພະຍາດໝາກແດງ. ເຈົ້າ ມີຄວາມດີໃຈເນາະ ທີ່ພະແນກສາທາເພິ່ນໄດ້ອຳນວຍຄວາມສະດວກ ເພາະວ່າສັກວັກຊີນຢູ່ບ້ານເຮົາກໍບໍ່ໄດ້ເສຍຄ່າຫຍັງເນາະ ກໍເລີຍຢາກໃຫ້ລູກໄປສັກຕາມທີ່ແພດໝໍເພິ່ນໄດ້ກຳນົດເວລາໃຫ້.